ເຈົ້າ ສະບາຍດີ. ເຮົາຊິມາເອົາຟືນລົງເຕົາເນາະ ມື້ນີ້ເນາະ. ນີ້ກໍເປັນເຕົາທີສີ່ເນາະ ທີ່ເຮົາເຜົາເນາະ. ກຽມພ້ອມແລ້ວ ຟືນເຮົາກໍຕັດໄວ້ຮຽບຮ້ອຍເນາະ. ເຮົາຊິມາເບິ່ງເຕົາເຮົາເນາະ. ເຕົານີ້ ທາງຂ້າງນີ້ຊິບໍ່ເປັນຫຍັງເນາະ. ເຮົາມາສັງເກດນຳກັນເນາະ. ເຮົາເຜົາມາສາມສີ່ເຕົາ ທາງຂ້າງນີ້ຊິບໍ່ເປັນຫຍັງ. ຊິມີບັນຫາແຕ່ທາງໜ້າເນາະ. ທາງໜ້ານີ້ ຄືທາງໜ້ານີ້ມັນຊິເພໜ້ອຍໜຶ່ງເນາະ. ທາງໜ້ານີ້ ນີ້ ກໍຊິມີຮອຍ ມີຮອຍແຕກຮອຍຫຍັງຂຶ້ນມາເນາະ. ເພາະວ່າທາງໜ້ານີ້ໄຟມັນເປັນປາກເຕົາເນາະ. ເຮົາຈູດຕະບິດນີ້ ໄຟມັນຊິລຸກ ໄຟມັນຊິແຮງ ມັນເຮັດໃຫ້ດິນນີ້ ເຜົາໄໝ້ດິນຫຼາຍເນາະ ໄຟເນາະ ເຜົາໄໝ້ດິນຫຼາຍ ເຮັດໃຫ້ດິນນີ້ດອກ ແຕ່ມັນກໍຊິຄຸລົງເນາະ. ທາງດ້ານຂ້າງນີ້ຊິບໍ່ເປັນຫຍັງ ເປັນລັກສະນະແບບ ຖ້າມັນຕິດແລ້ວມັນຊິເປັນແບບອົບເນາະ ເປັນແບບເຕົາອົບ. ການເຜົາໄໝ້ ໄຟຊິບໍ່ລຸກແຮງເນາະ. ເຮົາມາເບິ່ງວ່າເຕົານີ້ເຮົາຊິໄດ້ຈັກກະສອບເນາະ. ມີໄມ້ສອງແບບເນາະ ເຮົາເປົ່າ ມີໄມ້ຕາຍ ແລ້ວກະໄມ້ເປັນເນາະ. ຊຸດນີ້ເຮົາຊິເຜົາລວມກັນເລີຍວ່າມັນຊິໄດ້ບໍ່. ເຮົາຊິລອງເບິ່ງເນາະ ແລ້ວກໍມາຕິດຕາມເບິ່ງນຳກັນເນາະ. ຟືນເຮົາລົງເຕັມເຕົາແລ້ວເນາະ. ເຮົາກໍຊິເລີ່ມຈູດໄຟເຕົາທີສີ່ເນາະ. ເຮົາຊິຈູດໃນຕອນເຊົ້າເນາະ ເວລາປະມານ 6 ໂມງນີ້ແຫຼະ 6 ໂມງເຊົ້າ. ເບິ່ງບັນຍາກາດ ໂອ້ ດີ. ເບິ່ງອັນນ່າ ຕາເວັນຂຶ້ນ ອາກາດຕອນເຊົ້າເຢັນສະບາຍ. ເຮົາເອົາໄມ້ເປັນກັບໄມ້ຕາຍສະຫຼັບກັນເນາະ ເວລາເຮົາລົງເນາະ ເວລາເຮົາອັນນ່າ ລຽງຟືນເນາະ ເຮົາຊິສະຫຼັບກັນໄປກັນມາເນາະ ເພື່ອໃຫ້ການເຜົາໄມ້ມັນງ່າຍເນາະ. ແຕ່ຖ້າເອົາໄມ້ເປັນໄວ້ກັບໄມ້ເປັນ ເຮັດການເຜົາໄມ້ມັນນີ້ຍາກ. ເຮົາກໍປິດຝາໄປຮຽບຮ້ອຍເນາະ ປິດແຕ່ວ່າເຮົາຍັງບໍ່ຖົມໝົດເນາະ ເຮົາຈົ່ງປ່ອງໄວ້ໜ້ອຍໜຶ່ງເນາະ ຖ້າໃຫ້ໄຟມັນຕິດດີ ເຮົາຄ່ອຍຖົມເບິດເນາະ. ໂອ້ ຖືວ່າຄຸ້ມຄ່າເນາະ ຊື້ກະພຸຍ 140,000 ເນາະ ເຮົາເຜົາໄດ້ສີ່ເຕົາເນາະ ຖືວ່າຖ້າເປັນຖ່ານກະດັງໄດ້ຢູ່ປະມານ ສີ່ເຕົານີ້ກໍປະມານ 5-6 ເດືອນພຸ້ນລະ ຖືວ່າຄຸ້ມຄ່າເດ້. ນີ້ກະພຸຍເກົ່າເນາະ 140,000 ກະພຸຍໃໝ່ນີ້ກະ 250,000 ເນາະ ແຕ່ວ່າຜູ້ໃດຕ້ອງການຢາກເຮັດກໍໄດ້. ງ່າຍໆເນາະ ເຮົາເອົາເສດໄມ້ຕາມຫົວໄຮ່ປາຍນາເນາະ ໄມ້ທີ່ເຮົາຖາງປ່າ ເຮັດສວນ ເຮັດໄຮ່ເນາະ ແລ້ວເຮົາກໍເອົາມາລົງເຕົາເນາະ ເອົາຖ່ານໄວ້ດັງ. ບໍ່ໄດ້ລົງມາກໍປະມານສອງທິດນີ້ລະ ທິດກ່ອນນະວ່າຊິລົງ ພະຢ້ານຝົນຕົກເນາະ ພາຍຸເຂົ້າມາ ເລີຍລົງບໍ່ໄດ້ ໂຈະກ່ອນ ມາລົງອາທິດນີ້. ເບິ່ງຄືຊິຕິດດີແລ້ວເນາະ ເບິ່ງຄວັນຂຶ້ນຫຼາຍແລ້ວນະ. ແມ່ນເຮົາຈູດຕອນເຊົ້ານີ້ ແມ່ນເຮົາຊິໄດ້ມາປິດນີ້ປະມານ 26-27 ຊົ່ວໂມງເນາະ ວ່າຟືນເຮົາມັນໃຫຍ່ ຖ້າເປັນຟືນນ້ອຍກະຖືວ່າ 24 ຊົ່ວໂມງນີ້ກໍປິດໄດ້. ຖືວ່າເຮົາຖົມໝົດແລ້ວເນາະ ໄຟມັນຂຶ້ນປ່ອງຄວັນອອກຫຼາຍແລ້ວ ສະແດງວ່າໄຟມັນຕິດແລ້ວເນາະ ສະແດງວ່າມັນຕິດດີແລ້ວ ອອກປ່ອງຄວັນຕະຫຼອດເລີຍ ສະແດງວ່າໄຟໃນເຕົາເຮົານີ້ຖືວ່າຕິດຄັກເນາະ ຖືວ່າຖົມເບິດແລ້ວ. ເຮົາຖົມເບິດແບບນີ້ນີ້ ເຮົາຖົມບໍ່ໃຫ້ເຫັນເຫຼັກນີ້ ເຮັດໃຫ້ມັນລະບາຍຄວາມຮ້ອນໄດ້ດີເນາະ. ຖ້າວ່າເຮົາຍັງໃຫ້ເຫັນເຫຼັກນີ້ ຄວາມຮ້ອນມັນຊິບໍ່ລະບາຍຂຶ້ນມາເນາະ ມັນຊິເຮັດໃຫ້ຖ່ານເຮົານີ້ອາດຈະເປັນຂີ້ເຖົ້າຫຼາຍ. ຈັ່ງຊັ້ນນີ້ເຮົາຕ້ອງຖົມດິນຢ່າງໜ້ອຍຕ້ອງໃຫ້ມັນໜາຢູ່ປະມານ 4-5 ເຊັນເນາະ. ອັນນີ້ເຮົາຊິເລີ່ມປິດໜ້າເຕົາເນາະ. ຖ້າວ່າໄຟຕິດດີແລ້ວ ເຮົາກໍຊິປິດໜ້າເຕົາ. ໜ້າເຕົານີ້ເຮົາເອົາດິນບລັອກເນາະ ເຮົາເຮັດໃຫ້ມັນພໍດີຊ່ອງດິນບລັອກນີ້. ຕິດກະເຮົາຍັງບໍ່ທັນປິດສະໜິດເນາະ ເຮົາຍັງຈົ່ງໄວ້ໜ້ອຍໜຶ່ງເນາະ.